ກິນໝາກໂມນຳກັນເດີພີ່ນ້ອງເດີ ໝາກໂມຫວານໆ ຊ່ຳໆ ເລີຍນີ້ ໝາກໂມປູກທຳມະຊາດ ນ້ອງຊາຍກົງມີມາຝາກມື້ນີ້ ທັງໝາກໂມທັງໝາກແຕງ ໝາກໂມນ້ຳເຜິ້ງກໍມີ ໝາກໂມເຫຼືອງ ໝາກໂມແດງກໍມີ ຫວານ ກອບໆ ເຢັນໆ ປູກແບບທຳມະຊາດພີ່ນ້ອງ ປູກແບບປອດສານພິດ ບໍ່ໄດ້ໃສ່ເຄມີ ປູກຢູ່ສວນເພິ່ນ ທາງລົງມາສວນເຮົານີ້ແຫຼະ ນ້ອງຊາຍມາຝາກສອງສາມເທື່ອແລ້ວເດ້ ເພິ່ນມາຝາກໃຫ້ກິນ ພີ່ນ້ອງ FC ຢູ່ຈັງເຂດບ້ານອາຫົງໃຫຍ່ ຫຼືວ່າບ້ານດອກ ບ້ານເດື່ອ ບ້ານຕູມ ຢາກກິນໝາກໂມຍາມຮ້ອນແນວນີ້ ໄປຊື້ໄດ້ເດີພີ່ນ້ອງເດີ ຢູ່ເຮືອນເພິ່ນເດີ ຫຼາຍ ເພິ່ນແກ່ມາ ໝາກແຕງກິ່ງກໍມີ ໝາກແຕງກິ່ງກໍຫວານ ໝາກໂມກໍຫວານ ປູກແບບທຳມະຊາດພີ່ນ້ອງ ບໍ່ໄດ້ໃສ່ປຸຍໃສ່ອີ່ຫຍັງ ຄົວແບບພື້ນບ້ານເຮົານີ້ແຫຼະ ທາງບ້ານນ້ອງຊາຍເພິ່ນປູກ ເພິ່ນເອົາມາຕ້ອນອ້າຍ ຂອບອົກຂອບໃຈຫຼາຍໆ ໝາກໂມແຊບ ຫວານ ກິນກໍບໍ່ໄດ້ແພ້ທ້ອງແພ້ໄສ້ພີ່ນ້ອງເອີຍ ພີ່ນ້ອງທາງໃດກໍຢາກຊື້ທາງເຮືອນກໍໄປຊື້ທາງເຮືອນເພິ່ນເດີພີ່ນ້ອງເດີ ທາງບ້ານອາຫົງໃຫຍ່ພຸ້ນແຫຼະ ນ້ອງຊາຍກົງມີ ເພິ່ນເອົາມາຕ້ອນ ແຊບ ຮັບປະກັນຫວານຄັກ.